ບັນດາຜູ້ສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງຊະນະສົມບູນ ສືບຕໍ່ລົງໂຄສະນາຫາສຽງຢູ່ບ້ານເດື່ອ. ວັນທີ 14 ກຸມພາ 2026 ບັນດາຄະນະຜູ້ສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງຊະນະສົມບູນ ຈຳນວນເຈັດທ່ານ, ຍິງສອງທ່ານ, ນຳໂດຍທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຊະນະສົມບູນ ນຳເບີ 1, ນຳເບີ 2 ທ່ານນາງ ໄຊຍະລິດ ວົງສາລະວັນ ກຳມະການພັກແຂວງ, ຮອງຫົວໜ້າຫ້ອງວ່າການສະພາປະຊາຊົນແຂວງຈຳປາສັກ ນຳເບີ 3, ທ່ານ ສຳລານ ອ່ອນໄຊວຽງ ຮອງເລຂາຄະນະບໍລິຫານງານພັກເມືອງ, ປະທານຄະນະກວດກາພັກລັດເມືອງ, ສະມາຊິກສະພາປະຊາຊົນແຂວງຈຳປາສັກ ຊຸດທີ 4 ປະຈຳເຂດເລືອກຕັ້ງເມືອງຊະນະສົມບູນ ນຳເບີ 4, ທ່ານ ຖາວອນ ຈັນທະຈັກ ປະຈຳການຢູ່ສານປະຊາຊົນພາກໃຕ້ ແລະ ຖືກແຕ່ງຕັ້ງເປັນຫົວໜ້າຄະນະສານແຮງງານແຂວງຈຳປາສັກ ນຳເບີ 5, ທ່ານ ຄຳສະໄຫວ ຄຳມະວົງ ກຳມະການພັກເມືອງ, ເລຂາຄະນະພັກຮາກຖານຊີ້ນຳກຸ່ມບ້ານທີ 3 ບຸ່ງຄ້າ ນຳເບີ 6, ທ່ານ ສິດທິໄຊ ວິໄລສານ ຮອງຫົວໜ້າພະແນກຍຸຕິທຳແຂວງຈຳປາສັກ ແລະ ນຳເບີ 7 ທ່ານນາງ ແກ້ວມະນີວັນ ດວງມາລາໄລ ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງ ໄດ້ສືບຕໍ່ລົງໂຄສະນາຫາສຽງ ແລະ ສະເໜີໂຕຕໍ່ຜູ້ມີສິດເລືອກຕັ້ງຢູ່ບ້ານເດື່ອ ທີ່ຂຶ້ນກັບກຸ່ມບ້ານທີ 4 ຂອງເມືອງ, ໂດຍມີການນຳເມືອງ, ຄະນະພັກຮາກຖານຊີ້ນຳກຸ່ມ, ອົງການປົກຄອງບ້ານ ພ້ອມດ້ວຍພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງພາຍໃນບ້ານດັ່ງກ່າວເຂົ້າຮ່ວມຕ້ອນຮັບ. ການພົບປະຜູ້ມີສິດເລືອກຕັ້ງຄັ້ງນີ້ກໍໄດ້ມີການຜ່ານປະຫວັດຫຍໍ້ຂອງຜູ້ສະໝັກຮັບເລືອກຕັ້ງແຕ່ລະທ່ານ. ຕໍ່ມາບັນດາຄະນະຜູ້ຮັບສະໝັກເລືອກຕັ້ງແຕ່ລະທ່ານໄດ້ຜັດປ່ຽນກັນຂຶ້ນສະເໜີປະຫວັດໂດຍຫຍໍ້ກ່ຽວກັບການເຄື່ອນໄຫວ ແລະ ໜ້າທີ່ຄວາມຮັບຜິດຊອບໃນແຕ່ລະໄລຍະ ແລະ ຄວາມມຸ່ງຫວັງ, ແນວຄວາມຄິດຂອງຕົນທີ່ຈະນຳພາສ້າງສາພັດທະນາເມືອງຊະນະສົມບູນໃນຕໍ່ໜ້າໃຫ້ມີຄວາມຈະເລີນ. ທັງນີ້ກໍເພື່ອໃຫ້ຜູ້ມີສິດເລືອກຕັ້ງຢູ່ທ້ອງຖິ່ນຮາກຖານບ້ານໄດ້ຮັບຮູ້ ແລະ ນຳໄປພິຈາລະນາ ສຸມຈິດສຸມໃຈໄປໃຊ້ສິດຂອງຕົນປ່ອນບັດຄັດເລືອກເອົາບຸກຄົນທີ່ມີມາດຖານ ແລະ ເງື່ອນໄຂຄົບຖ້ວນ ໄປເປັນຕົວແທນຂອງປະຊາຊົນບັນດາເຜົ່າ ເພື່ອປົກປ້ອງສິດຜົນປະໂຫຍດຂອງປະຊາຊົນ ໂດຍປະຊາຊົນ ແລະ ເພື່ອປະຊາຊົນຢ່າງແທ້ຈິງ.